ມື້ນີ້ໄປຈັບແມ່ເຜິ້ງເລີຍນີ້ ດຽວຊິໃຫ້ເບິ່ງໃກ້ໆເລີຍນີ້. ນີ້ທ່ານຜູ້ຊົມ ນ້ອງນຸ່ງທີ່ເບິ່ງຢູ່ເດີ ຫ້າມເຮັດຕາມເດີ ພຶດຕິກຳໄດ້ຮັບລອງລຽນແບບເດ້ ແຕ່ວ່າບໍ່ໄດ້ຮັບການຝຶກຝົນຢ່າງດີ ຖືວ່າມີຕາບວມ ຕາບວມຕາປູດວ່າຊະ. ໂອເຄ ດຽວຈະຂໍປາດຫົວນ້ຳ ປາດນາງ ແລ້ວກະໃສ່ຖົງລົງ ທ່ານຜູ້ຊົມ. ຕັ້ງກ້ອງກ່ອນເດີ. ສະບາຍດີທ່ານຜູ້ຊົມ ສະບາຍດີ ສະບາຍດີພານເຜິ້ງຝັ່ງໄທ ສະບາຍດີພານເຜິ້ງຝັ່ງລາວ. ຖືວ່າມາພໍ້ກັບພານເຜິ້ງລາວຄືເກົ່າ ມື້ນີ້ຕອນເຊົ້າແດດຫາກະຂຶ້ນໜ້ອຍໜຶ່ງ. ຖືວ່າມາພໍ້ກັນຢູ່ແຄມໜອງ ມື້ນີ້ຖືວ່າເຫັນແມ່ເຜິ້ງລົງມາກິນນ້ຳແຄມໜອງຕອນເຊົ້າ ຕັ້ງແຕ່ 5 ໂມງ 6 ໂມງ ທ່ານຜູ້ຊົມນີ້. ຢ່າລືມທ່ານຜູ້ຊົມ ທ່ານຜູ້ຊົມທ່ານໃດເຂົ້າມາກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດ Subscribe ກົດກະດິ່ງແຈ້ງເຕືອນດັງກິ້ງໆ ບ່ອນມືພານເຜິ້ງລາວຊີ້ໃຫ້ແດ່ເນາະ. ຊ່ອງຂອງພານເຜິ້ງລາວເປັນຊ່ອງຂອງການຫາເຜິ້ງຫາມີມວ່າຊະ ແຕ່ວ່າເວົ້າກໍຊິບໍ່ໄດ້ແນມກ້ອງແດ່. ດຽວມາເບິ່ງທາງມັນໄປລະ ສວຍໆຈັກໜ້ອຍ ກິນເຂົ້າກິນນ້ຳແລ້ວຊິພາທ່ານຜູ້ຊົມອອກຕາມຫາແມ່ມັນລົງມາຫຼາຍອີ່ຫຼີມື້ນີ້. ດຽວຈະໃຫ້ທ່ານຜູ້ຊົມເບິ່ງກ້ອງຫຼັງເດີນີ້ເດີ. ໂອ້ ເຫັນແລ້ວທາງມັນໄປ ຢ້ານສອງທາງທ່ານຜູ້ຊົມນີ້ ໄປພີ້ ເພິ່ງນະ ຂຶ້ນເຊິ່ງນີ້ເລີຍ. ນີ້ໆ ໂຕໄປໂຕມານີ້ ສວນກ້ອງມາກໍມີທ່ານຜູ້ຊົມ ຖ້າສັງເກດດີໆ ອາດຊິມີສອງທາງ. ດຽວຈະຂໍນັ່ງເບິ່ງກ່ອນໜ້ອຍໜຶ່ງທ່ານຜູ້ຊົມ ແລ້ວເມືອຫາປ່ຽນຊຸດປ່ຽນຫຍັງ ກິນເຂົ້າກິນນ້ຳ ຈັ່ງຊິພາທ່ານຜູ້ຊົມຍ່າງປ່າອີກມື້ນີ້. ນີ້ລະ ເຊິ່ງນີ້ໄປເລີຍ. ໂອ້ ອາດຊິໄກເດີບາງເທື່ອນີ້ເດີ. ຫຼັງຈາກທີ່ວ່າມື້ເຊົ້ານີ້ເຫັນແມ່ມັນລົງກິນນ້ຳບ່ອນຂ້ອຍເວົ້າແລ້ວມື້ເຊົ້າ ພາທ່ານຜູ້ຊົມເບິ່ງຕອນເຊົ້າມື້ເຊົ້ານີ້ເນາະ ກັບເມືອກິນເຂົ້າ ແລ້ວກະປ່ຽນຊຸດ ໃສ່ຊຸດອີໂມ່ ໃສ່ຊຸດໝານ ຊຸດຫາກິນນະ. ຖືວ່າຍ່າງມາປະມານ ຕັ້ງແຕ່ 9 ໂມງຂ້ອຍຍ່າງມື້ເຊົ້ານີ້ທ່ານຜູ້ຊົມ ດຽວນີ້ກໍ 11 ໂມງປາຍໆແລ້ວ. ໂອ້ ມາພໍ້ແລ້ວ. ໂອ້ ກ້ອງກໍແສງຄືພິລຶກແທ້ອັນນີ້. ດຽວຈະໃຫ້ທ່ານຜູ້ຊົມເບິ່ງກ້ອງຫຼັງເດີທ່ານຜູ້ຊົມ. ດຽວຊິຍ່າງເຂົ້າໄປເບິ່ງໃກ້ໆທ່ານຜູ້ຊົມ ວ່າມັນເປັນຈັ່ງໃດ. ຫາກສັງເກດເບິ່ງຈາກຮັງນີ້ ເບິ່ງຮັງໄມ້ບໍ່ຈັກທ່ານຜູ້ຊົມ ຢູ່ໄດ້ບໍ່ເຫິງນີ້. ດຽວຍ່າງເຂົ້າໄປເບິ່ງໃກ້ໆນຳກັນເລີຍ. ໂອ້ ເຜິ້ງໄມ້ທ່ານຜູ້ຊົມເອີຍ. ຫາກະຢູ່ ເພິ່ງຍັງໃໝ່ຢູ່ນີ້. ຍັງໃໝ່. ຄາດກະກໍຈັບໄດ້ປະມານທິດປາຍໆ ຫຼືວ່າບໍ່ຮອດ 2 ທິດທ່ານຜູ້ຊົມ ທິດປາຍໆນີ້. ປະມານ 7-8 ມື້ເນາະ. ແມ່ບໍ່ເຫັນອອກຫາກິນອີກເດ້. ອອກຢູ່. ໂອ້ ເປັນເຜິ້ງໃໝ່ທ່ານຜູ້ຊົມ. ດຽວຈະຂໍເຂົ້າເບິ່ງຮະ ທັງຄອນຢູ່ກອງຕົ້ນໄມ້ພຸ້ນລະ. ໂອ້ ແລ້ວຈ້ອຍທ່ານຜູ້ຊົມ ຄິດວ່າຊິໄດ້ຂຶ້ນກົກໄມ້ມື້ນີ້ ສຸດທ້າຍມັນຫາກະມາຢູ່ໃໝ່. ຂ້ອຍເຂົ້າມາສ່ອງເບິ່ງຢູ່ກອງຕົ້ນໄມ້ ຢູ່ບ່ອນຄອນວ່າມັນຢູ່ ສັງເກດເບິ່ງກໍແມ່ນອີ່ຫຼີ ເຜິ້ງມາຢູ່ໃໝ່ ໄດ້ປະມານທິດໜຶ່ງ ປະມານ 9 ມື້ 10 ມື້ນີ້ນະທ່ານຜູ້ຊົມ. ໂອ້ຍ ບໍ່ໄດ້ຊ້ຳມື້ນີ້ ດຽວຊິຍ່າງເລາະ ແລະ ເລາະສາຍພູເບື້ອງນະ ສາຍພູນ້ອຍດອກ ບໍ່ແມ່ນພູໃຫຍ່ທ່ານຜູ້ຊົມ. ຊິເລາະເບື້ອງນັ້ນກ່ອນ ເລາະໂຄ້ງໆໄປພຸ້ນລະ ແລ້ວຈັ່ງກ່ຽວເມືອຫາພັກຜ່ອນ. ຕອນນີ້ຫາກ 11 ໂມງປາຍໆ. ໂອເຄ ດຽວຊິອັບເດດໃຫ້ເບິ່ງກ່ອນວ່າມັນຊິພໍ້ຈັກຮັງມື້ນີ້. ຫາກະເຫັນຮັງໜຶ່ງ ແຕ່ວ່າເຜິ້ງໃໝ່ທ່ານຜູ້ຊົມ. ເວົ້າດັງກໍຢ້ານຄົນໄດ້ຍິນ ກໍເລີຍເວົ້າຄ່ອຍໆ ທ່ານຜູ້ຊົມ. ໂອເຄ ຍ່າງມາຈົນພໍ້ຮັງທີສອງ ທ່ານຜູ້ຊົມ ຖືວ່າຢູ່ໃນກົກ ຫຍັງວະ ໂອ້ຍ ຂີ້ເຫຍື້ອເຂົ້າຕາ ອັນນ່າ ກົກໝາກເຂັງ ນີ້ຕົ້ນທາງຫຼັງຂ້ອຍພຸ້ນແຫຼະ ສູງອີ່ຫຼີເດ້ ສຸດປາຍເລີຍ ແລ້ວຫົວນ້ຳມັນໃຫຍ່ ຮັງກໍໃຫຍ່ຢູ່ ປະມານແມັດໜຶ່ງ ແມັດປາຍໆ ນີ້ລະ. ດຽວຈະໃຫ້ທ່ານຜູ້ຊົມເບິ່ງ ກົກບັກໃຫຍ່ໜຶ່ງ ກົກເຂັງ. ອັນນີ້ຕົ້ນນີ້ບໍ່ແມ່ນເດີ ຕົ້ນຕົວນັ້ນ ຫັ້ນລະ. ໂອ້ ດຽວຈະໃຫ້ທ່ານຜູ້ຊົມເບິ່ງກ້ອງຫຼັງ ອັນນີ້ກ້ອງໜ້າ. ອ້າໂທ້ ຜູ້ເຜິ້ງ ຢູ່ກາງຈໍຫັ້ນແຫຼະ ສູງອີ່ຫຼີເດ້ ສຸດປາຍເລີຍພຸ້ນ. ອັນນັ້ນກໍຍັງມີສູງຂຶ້ນໄປອີກ ແຕ່ວ່າເຜິ້ງຢູ່ງານນີ້ ເຜິ້ງ ດຽວຈະໄດ້ຫາກະບອງເນາະ ຫາໃບຕອງກ້ວຍແຫ້ງ. ໂອ້ ສູງເຕີບໄດ໋ນີ້ໄດ໋ ມີແລ້ວໝ່ອງ 20 ແມັດ ຢູ່ງາສູງເລີຍ. ໂອເຄ ດຽວຈະໄປຫາກະບອງເອົາທ່ານຜູ້ຊົມ ໃຄແຕ່ມີເຄືອນີ້ ຂ້ອຍຈະຂຶ້ນຕາມເຄືອຫັ້ນລະ. ເດ້ ມີເຄືອໃຫຍ່ ຂຶ້ນໄປຕາມເຄືອແຫຼະ ພຸ້ນ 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 ມັນມີງາອີກຢູ່ຫາ ໃຄແຕ່ມີງາ ແລ້ວກໍຂຶ້ນໄປຕາມຫັ້ນ ຫັ້ນ ຫັ້ນ ຂຶ້ນໄປຕາມຫັ້ນເລີຍ. ໂອເຄ ໄປຫາເຮັດກະບອງກັນທ່ານຜູ້ຊົມ ແລ້ວຈັ່ງຊິອັບເດດອີກເທື່ອໜຶ່ງ. ໂອເຄທ່ານຜູ້ຊົມ ຖືວ່າຮອດເທິງຮຽບຮ້ອຍ ຫົວນ້ຳຖືວ່າບໍ່ໄດ້ປິດຕາເນາະ ແຕ່ວ່າເຕັມຄັກປານຫຍັງ ຮັງກໍຖືວ່າຮອບທີສອງລະ. ດຽວຈະຂໍຕັ້ງກ້ອງທ່ານຜູ້ຊົມ ຖືວ່າເພິ່ງຮອບທີສອງ ດຽວຈະຂໍຕັ້ງກ້ອງໃຫ້ທ່ານຜູ້ຊົມເບິ່ງ ແລ້ວກໍປາດຫົວນ້ຳອັບເດດຢູ່ລຸ່ມພຸ້ນລະ ປິດຄລິບຢູ່ລຸ່ມເນາະທ່ານຜູ້ຊົມ. ໂອເຄ ດຽວຂໍຕັ້ງກ້ອງກ່ອນ. ວ່າຄລິບນີ້ກໍພານເຜິ້ງລາວຊິລອງເອົາມືເປົ່ານີ້ເນາະ ຈັບເຜິ້ງໃຫ້ເບິ່ງ. ຖືວ່າມີນ້ອງຊາຍຜູ້ໜຶ່ງເພິ່ນຖາມວ່າ ວິທີການຈັບການຫຍັງຫາ ການຈັບກໍຄື ເຮົາໃສ່ຟັນ ໃສ່ຄວັນໄຟຫຼາຍໆ ແລະໃສ່ມືເຮົາໄປຂ້າງໄຟກໍໄດ້ທ່ານຜູ້ຊົມ ແລ້ວເອົາມືນີ້ໄປຈັບແມ່ເຜິ້ງເລີຍນີ້. ດຽວຊິໃຫ້ເບິ່ງໃກ້ໆເລີຍນີ້ ນີ້ ນີ້ທ່ານຜູ້ຊົມ ນ້ອງນຸ່ງທີ່ເບິ່ງຢູ່ເດີ ຫ້າມເຮັດຕາມເດີ ພຶດຕິກຳໄດ້ຮັບລອງລຽນແບບເດ້ ແຕ່ວ່າບໍ່ໄດ້ຮັບການຝຶກຝົນຢ່າງດີ ຖືວ່າມີຕາບວມ ຕາບວມຕາປູດວ່າຊະ. ໂອເຄ ດຽວຈະຂໍປາດຫົວນ້ຳ ປາດນາງ ແລ້ວກະໃສ່ຖົງລົງທ່ານຜູ້ຊົມ. ຕັ້ງກ້ອງກ່ອນເດີ. ໂອເຄທ່ານຜູ້ຊົມ ທ່ານຜູ້ຊົມ ເວົ້າກໍຖືກໆຜິດໆ ດຽວຊິຂໍປາດຫົວນ້ຳເລີຍ ດຽວສອນໜ້ອຍດຽວ ອາດຊິບັງແດ່ເດີ. ອັນນີ້ເກສອນມັນ ດຽວຊິຂໍປາດໄວ້ນີ້ກ່ອນ. ອາດຊິບັງກ້ອງແດ່ເດີ. ໂອເຄ ປາດຫົວນ້ຳບາດນີ້. ນີ້ ຖົງຢາງເອົາໄປໃສ່ນາງມັນ ປະນີ້ກ່ອນ. ຄືວ່າການປາດຫົວນ້ຳໃຫ້ຂຶ້ນກອດຫົວນ້ຳແບບນີ້ທ່ານຜູ້ຊົມ ບາງເທື່ອປາດແລ້ວ ຖ້າວ່າເຮົາຮັບບໍ່ທັນ ຫົວນ້ຳມັນຊິຕົກ. ໂອ້ ກະບອງຄວັນໂພດເລີຍ. ຖ້າວ່າຫົວນ້ຳມັນໜັກແລ້ວມັນຊິຕົກທ່ານຜູ້ຊົມ ຄັນເຮົາບໍ່ເຮັດແບບນີ້ນະ. ໂອ້ ຄັກໆໆໆ. ໂອເຄທ່ານຜູ້ຊົມ ປະມານ 4-5 ໂລບໍ່ຫຼຸດແລ້ວ ນ້ຳໜັກປະມານ 4-5 ໂລ. ຂອບໃຈທ່ານຜູ້ຊົມທີ່ເຂົ້າມາຮັບຊົມຄລິບຂອງພານເມືອງລາວເດີ. ຝາກທ່ານຜູ້ຊົມກົດໄລ ກົດແຊ ກົດຕິດຕາມໃຫ້ແດ່ ກົດກະດິ່ງແຈ້ງເຕືອນດັງຕິງໆຫັ້ນລະ ກົດສັ່ນກະດິ່ງຫັ້ນລະ. ຖົງຢາງມັນຄືຮົ່ວເນາະ ບາດນີ້ເນາະ ທ່ານຜູ້ຊົມເນາະ. ໂອ້ ຖົງຢາງຮົ່ວບາດນີ້ ໄປຊ້ອນຖົງກ່ອນ. ຊ່າງເປັນອັນນີ້. ໂອເຄ ໄດ້ມາຫົວນ້ຳຮຽບຮ້ອຍ. ດຽວຊິຂໍປາດນາງບາດນີ້. ເອີ ຫາບ່ອນວາງກ່ອນເດີ ຖົງນີ້. ເນາະ ຕັ້ງທາງໜ້ານີ້ໄດ້ລະຫວາ ຄືຊິບໍ່ຕົກເນາະ ຫວັງວ່າ. ດຽວຊິຂໍປາດຮັງກ່ອນບາດນີ້. ເບິ່ງ ແຕ່ງກ້ອງກ່ອນເດີ. ໂອເຄທ່ານຜູ້ຊົມ ຖືວ່ານາງໄດ້ສອງແຜ່ນ ປະມານບໍ່ຮອດໂລເນາະ ຍັງໜ້ອຍໜຶ່ງ ມັນບໍ່ຮອດກໍໄດ້. ນີ້ ດຽວຂໍໃສ່ຖົງຢາງແລ້ວກໍລົງໄດ້ບັດນີ້ໄດ໋. ສຳເລັດທ່ານຜູ້ຊົມ. ໂອເຄທ່ານຜູ້ຊົມ ຮຽບຮ້ອຍ. ຖືວ່າຫົວນ້ຳກໍປະມານ 5 ໂລພຸ້ນແຫຼະ ຫົວນ້ຳເນາະທ່ານຜູ້ຊົມ. ຖືວ່ານາງກໍປະມານໂລໜຶ່ງ ຖືວ່າກະບອງກໍຍັງຫຼາຍຢູ່. ດຽວມີດຂ້ອຍຊິຖິ້ມລົງກ່ອນ. ຖືວ່າຂອບໃຈທ່ານຜູ້ຊົມທີ່ເຂົ້າມາຮັບຊົມຄລິບຂອງພານເຜິ້ງລາວຕັ້ງແຕ່ຕົ້ນຈົນຈົບພຸ້ນແຫຼະເນາະ. ຝາກທ່ານຜູ້ຊົມກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ ເພື່ອເປັນກຳລັງໃຈໃຫ້ທາງຊ່ອງຂອງພານເຜິ້ງລາວມີກຳລັງໃຈເຮັດຄລິບຕໍ່ໆໄປເນາະ. ນີ້ແຫຼະ ກົດກະດິ່ງແຈ້ງເຕືອນດັງຈິ້ງໆ ເພື່ອຈະບໍ່ພາດຮັບຊົມຄລິບໃໝ່ໆຈາກທາງຊ່ອງຂອງພານເຜິ້ງລາວລົງໃຫ້ເບິ່ງ. ນີ້ບ່ອນມືພານເຜິ້ງລາວຊີ້ແຫຼະເນາະ. ພໍ້ກັນໃໝ່ກັບພານເຜິ້ງລາວໃນຄລິບໜ້າເນາະ. ສຳລັບຄລິບນີ້ພານເຜິ້ງລາວຂໍກ່າວຄຳວ່າ ສະບາຍດີ.